ໃນທ້າຍອາທິດແລ້ວນີ້ ທີ່ຫ້ອງປະຊຸມຫ້ອງວ່າການເມືອງ ໄດ້ຈັດກອງປະຊຸມຮ່ວມລະຫວ່າງເມືອງທ່າພະບາດ ແຂວງບໍລິຄຳໄຊ ແລະ ເມືອງລັດຕະນະວາປີ ແຂວງໜອງຄາຍ ລາຊະອານາຈັກໄທ ໂດຍພາຍໃຕ້ໂຄງການເສີມສ້າງຄວາມສຳພັນ ແລະ ເຂົ້າໃຈອັນດີກັບປະເທດບ້ານໃກ້ເຮືອນຄຽງໃນລະດັບພື້ນທີ່, ເຊິ່ງຄະນະຜູ້ແທນຝ່າຍເມືອງທ່າພະບາດ ນຳໂດຍທ່ານ ສົມສົດ ແສງອາພອນ ເຈົ້າເມືອງທ່າພະບາດ ແລະ ຄະນະຜູ້ແທນຝ່າຍເມືອງລັດຕະນະວາປີ ນຳໂດຍທ່ານ ວິໂລດ ສີສົມບັດ ເຈົ້າເມືອງລັດຕະນະວາປີ ໂດຍມີຄະນະຜູ້ແທນຈາກພາກສ່ວນຕ່າງໆຂອງທັງສອງເມືອງເຂົ້າຮ່ວມ. ໃນກອງປະຊຸມຄັ້ງນີ້ໄດ້ປຶກສາຫາລືແລກປ່ຽນຄວາມຄິດເຫັນຢ່າງກົງໄປກົງມາໃນຫຼາຍດ້ານ ເປັນຕົ້ນແມ່ນ ການສົ່ງເສີມພັດທະນາການຄ້າຂາຍຊາຍແດນ, ການໄປມາ, ການຢ້ຽມຢາມຂອງປະຊາຊົນທັງສອງຝ່າຍ, ການຮ່ວມມືຊ່ວຍເຫຼືອແລກປ່ຽນບົດຮຽນດ້ານກະສິກຳ, ສາທາລະນະສຸກ, ການປ້ອງກັນ ແລະ ຮ່ວມມືໃນການຮັກສາຄວາມເປັນລະບຽບຮຽບຮ້ອຍຕາມຊາຍແດນ ແລະ ກິດຈະກຳອື່ນໆ. ເຊິ່ງຕະຫຼອດໄລຍະຜ່ານມາ ເມືອງທ່າພະບາດໄດ້ເອົາໃຈໃສ່ຈັດຕັ້ງເຄື່ອນໄຫວການປົກປັກຮັກສາຄວາມສະຫງົບຕາມຊາຍແດນຢ່າງເປັນປົກກະຕິ, ໄດ້ເປັນເຈົ້າການໃນການຕ້ານ ແລະ ສະກັດກັ້ນການຄ້າຂາຍເຖື່ອນຕາມແລວຊາຍແດນ, ກວດກາການລັກລອບເຂົ້າອອກເມືອງທີ່ບໍ່ຖືກຕ້ອງ, ເຊິ່ງສາມາດເຮັດໃຫ້ແມ່ນ້ຳຂອງຂອບເຂດເມືອງທ່າພະບາດມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ໂອກາດທີ່ທາງຄະນະຝ່າຍເມືອງລັດຕະນະວາປີໄດ້ລົງເຮັດວຽກຮ່ວມກັບເມືອງທ່າພະບາດ ຍັງໄດ້ລົງຢ້ຽມຢາມວັດພະບາດໂພນຊັນ ເພື່ອກາບໄຫວ້ສັກກາລະບູຊາຕື່ມອີກ.